OPD ໄປຫາໝໍ ຮັບຢາ ບໍ່ຕ້ອງນອນໂຮງໝໍ. ແຄ່ປວດຫົວ ຕົວຮ້ອນ ເປັນໄຂ້ ໄປໂຮງໝໍ ໄປຫາໝໍແລະຮັບຢາ ເຄລມໄດ້ບໍ່ວ່າຊັ້ນ? ໄດ້ແນ່ນອນ. ຫຼາຍຄົນເຂົ້າໃຈຜິດວ່າຕ້ອງໄດ້ນອນໂຮງໝໍເທົ່ານັ້ນຈຶ່ງສາມາດເຄລມໄດ້. ວິທີຂອງມັນກໍຄືເລືອກແຜນປະກັນ OPD ໃນຫັ້ນ ສະດວກສະບາຍ ບໍ່ຕ້ອງສຳຮອງຈ່າຍເອງ. ຍ່າງອອກຈາກໂຮງໝໍ ປາກໆໆໆ ໂລດ ຄືກັນກັບຍ່າງຢູ່ໃນຣັນເວເລີຍໂລດ. ມືຖືຖົງຢາ ຄືຖືກະເປົາແບຣນເນມງາມໆໂລດ ບໍ່ຕ້ອງເສຍເງິນຈັກກີບ ປະກັນຈ່າຍໃຫ້. ຢາກໄດ້ແຜນປະກັນໄປຫາໝໍ ຮັບຢາຟຣີ ແລະກັບບ້ານ ທັກມາໄດ້ເດີ ທັກມາໄດ້ ຊິສົ່ງໃຫ້ເບິ່ງ. ຝາກກົດໄລກົດແຊໃຫ້ແດ່ ຊ່ອງໃໝ່ ແລະກົດຕິດຕາມກັນແດ່ເດີພີ່ນ້ອງ. ຂອບໃຈຫຼາຍໆ ຂອບໃຈເບິດທຸກຜູ້ທຸກຄົນເດີ ທີ່ເຂົ້າມາຮັບຊົມ. ບາຍບາຍ.